ວະລີພາສາອັງກິດໃສ່ບ່ອນຊີວິດຈິງ. ວະລີທີໜຶ່ງ Can you swim? Can you swim? ເຈົ້າລອຍນ້ຳເປັນບໍ່? ວະລີທີສອງ I don't eat. I don't eat. I don't eat. ຂ້ອຍບໍ່ກິນ. ວະລີທີສາມ Let me check. Let me check. ຂໍເຊັກກ່ອນ. ວະລີທີສີ່ It is not mine. It is not mine. ມັນບໍ່ແມ່ນຂອງຂ້ອຍ. ວະລີທີຫ້າ It's important. It's important. It's important. ມັນສຳຄັນເນາະ. ວະລີທີຫົກ What are you talking? What are you talking? What are you talking? ເຈົ້າກຳລັງເວົ້າເລື່ອງຫຍັງ? ວະລີທີເຈັດ What do you recommend? What do you recommend? What do you recommend? ເຈົ້າມີຫຍັງແນະນຳບໍ່? ເນາະ. ວະລີທີແປດ Don't ask me for money. Don't ask me for money. Don't ask me for money. ຢ່າມາຂໍເງິນນຳຂ້ອຍເດີ້. ວະລີທີເກົ້າ Stop asking me. Stop asking me. Stop asking me. ຢຸດຖາມຂ້ອຍໄດ້ແລ້ວເນາະ. ວະລີທີ 10 It has been ages. It has been ages. It has been ages. ມັນດົນແລ້ວເນາະ. ວະລີທີ 11 What is that? What is that? What is that? ນັ້ນແມ່ນຫຍັງ? ວະລີທີ 12 My mistake. My mistake. My mistake. ຂ້ອຍຜິດເອງ. ນີ້ເນາະ ອາຈານຊິແຈ້ງຄອສຮຽນໃຫ້ສຳລັບທຸກຄົນທີ່ວ່າຢາກເລີ່ມຕົ້ນຮຽນເວົ້າພາສາອັງກິດເນາະ. ພໍດີຕອນນີ້ອາຈານມີຄອສໜຶ່ງເນາະ ທີ່ວ່າກຳລັງຮັບຢູ່, ມີຫ້ອງໜຶ່ງຈະເປັນຫ້ອງເລີ່ມຕົ້ນເລີຍເດີເນາະ. ວັນເວລາຮຽນແມ່ນຈັນຫາສຸກ ເວລາ 7 ເຖິງ 8 ໂມງແລງເນາະ, ຈັນຫາສຸກ ເວລາ 7 ເຖິງ 8 ໂມງແລງເນາະ. ສຳລັບຄ່າຮຽນແມ່ນ 885,000 ກີບຕໍ່ເທີມ, ຮຽນ 3 ເດືອນເນາະ, ໄລຍະ 3 ເດືອນນີ້. ເຊິ່ງ 3 ເດືອນນີ້ຈະໄດ້ຮຽນຢູ່ໃນ ແຕ່ລະເດືອນຈະໄດ້ຮຽນຢູ່ ໝາຍຄວາມວ່າ 4 ອາທິດເນາະ, ອາທິດໜຶ່ງແມ່ນ 5 ມື້ເນາະ, ຈະໄດ້ຮຽນຢູ່ 20 ຊົ່ວໂມງຕໍ່ເດືອນເນາະ, ຫຼືວ່າເຂົາເອີ້ນວ່າ 3 ເດືອນຈະໄດ້ຮຽນຢູ່ 60 ຊົ່ວໂມງເດີ. ອັນນີ້ແມ່ນລາຍລະອຽດໃນການຮຽນ. ສຳລັບອັນນ່າ ການຮຽນການສອນນີ້ເນາະ, ອາຈານຈະສອນຕັ້ງແຕ່ A B ນະ, ໝາຍຄວາມວ່າເລີ່ມຕົ້ນຕັ້ງແຕ່ A B C D ຮຽນປະກອບຄຳສັບພະຍັນຊະນະ, ຮຽນປະກອບພະຍັນຊະນະສະຫຼະ, ຮຽນອ່ານ, ຮຽນເວົ້າ, ຮຽນສົນທະນາ, ຮຽນຝຶກທຸກຢ່າງນັ້ນແຫຼະເນາະ ທີ່ວ່າເຮົາຈຳເປັນໄດ້ຮູ້ໃນຊີວິດປະຈຳວັນ, ໃນເຂົາເອີ້ນວ່າເປັນລະດັບເລີ່ມຕົ້ນ ຈະໄດ້ຮຽນທຸກຢ່າງເນາະ. ອາຈານຈະມີຄຳອ່ານເປັນ ຈະມີພາສາອັງກິດເປັນພາສາລາວໃຫ້ເນາະ, ຈະໄດ້ຮຽນແບບນີ້ໄປເນາະ. ອັນນີ້ຄືລາຍລະອຽດຂອງການຮຽນເນາະ. ແລ້ວກະຈະເລີ່ມຮຽນເປັນວັນທີ 26 ເດືອນ 6 ເນາະ, ວັນທີ 26 ເດືອນ 6 2025 ນີ້ເນາະ, ເພາະວ່າອາຈານກຳລັງຊິປິດເທີມໃໝ່ ເທີມເກົ່ານີ້ເນາະ. ໂຕນີ້ເນາະ ຈະເປັນລາຍລະອຽດຂອງການຮຽນເນາະ. ສຳລັບຜູ້ໃດທີ່ວ່າຢາກເລີ່ມຕົ້ນຮຽນ ແມ່ນອາຈານຍິນດີຕ້ອນຮັບເລີຍເນາະ, ເຂົ້າມາຮຽນນຳອາຈານໄດ້ເນາະ. ແລ້ວກໍມີອີກຄອສໜຶ່ງ ຖ້າວ່າຜູ້ໃດບໍ່ທັນ ບໍ່ສະດວກເຂົ້າຮຽນໃນຫ້ອງນີ້ ກໍສາມາດເຂົ້າຮຽນໃນຄອສທີ່ອາຈານສ້າງຂຶ້ນມາ. ຄອສນີ້ຈະເປັນຄອສທີ່ວ່າຮຽນດ້ວຍຕົວເອງ ຈາກວິດີໂອທີ່ອາຈານສ້າງຂຶ້ນໃນກຸ່ມປິດເຟສບຸກເນາະ. ຈ່າຍພຽງແຕ່ 350,000 ກີບ ແລ້ວມັນຮຽນໄດ້ຕະຫຼອດການຕະຫຼອດຊີວິດເລີຍເນາະ ຈົນວ່າເຮົາໄດ້ເນາະ. ເພາະວ່າໃນຄອສນີ້ອາຈານຈັດເປັນວິດີໂອ ຈະໄດ້ຮຽນດ້ວຍຕົວເອງ ບໍ່ມີເວລາສະເພາະເຈາະຈົງເນາະ. ຕົວເອງທັນເວລາໃດກໍເຂົ້າຮຽນເວລານັ້ນ, ຮຽນຈົນໄດ້ ເລົ່າຈົນໄດ້ ທ່ອງຈົນໄດ້ເນາະ ທົນຄືນຈົນໄດ້ເນາະ. ມັນຈະມີຢູ່ 100 ບົດຮຽນໃຫ້ຮຽນໃນຄອສນີ້ເນາະ. ຈ່າຍແຕ່ 350,000 ກີບ ແລ້ວກໍເຂົ້າຮຽນໄດ້ເລີຍເນາະ. ໂອເຄ ອັນນີ້ຄືແລ້ວແຕ່ທຸກຄົນສະດວກເຂົ້າມາຮຽນໄດ້ເນາະ. ໂອເຄ ອາຈານຍິນດີຕ້ອນຮັບທັງສອງຄອສເລີຍ. ຂອບໃຈ ບາຍບາຍ.